ງາມເດ້ພີ່ນ້ອງ ຊຸດຂອງເພິ່ນນີ້ເປັນເອກະລັກ. ໂອ້ ຢູ່ທາງອັນຝັ່ງໄທນີ້ ຝັ່ງໄທນີ້ຮູ້ສຶກວ່າຈະເປັນທາງພາກເໜືອເດ້ພີ່ນ້ອງ. ເທດສະການກິນຈຽງຂອງຊົນເຜົ່າມົ້ງລັກສະນະນີ້ເນາະ ຈະເປັນທາງຊຽງໃໝ່ ຊຽງລາຍ ຫຍັງປະມານນີ້ແຫຼະ. ແຕ່ວ່າທາງອີສານບ້ານເຮົາ ບຸລີລັມນີ້ບໍ່ມີພີ່ນ້ອງ. ບໍ່ເຄີຍເຫັນ ຫາກໍມາເຫັນຢູ່ ສປປ ລາວນີ້ແຫຼະພີ່ນ້ອງເອີຍ. ແຕ່ຢູ່ຝັ່ງໄທ ຢູ່ທາງພາກເໜືອເຮົາກໍຍັງບໍ່ເຄີຍໄດ້ໄປ ເພາະວ່າຍັງຈະມີທາງເວທີ ມີນ້ອງນ້ອຍແດ່ ຫຼືວ່າຜູ້ໃດມີຄວາມສະໝັກໃຈ ຢາກສະແດງອອກຫັ້ນນະ ຂຶ້ນໄປຮ້ອງເພງ ໂຊລູກສຽງ ໂຊລູກຄໍຕ່າງໆຫັ້ນນະ ກໍຂຶ້ນໄປ ເພາະວ່າຈະມີເວທີຢູ່ທາງດ້ານໜ້າທີ່ເຮົາເຫັນ. ສຳລັບຈຸດນີ້ມັນກໍເປັນແດດແບບແດດລຳໄລລຳໄລນະພີ່ນ້ອງ. ພໍດີຢູ່ກັບອາກາດອຸນຫະພູມທີ່ວ່າບໍ່ຮ້ອນ ແລ້ວກໍບໍ່ໜາວວ່າຊັ້ນຕໍ່ໄປ. ສຳລັບຢູ່ໃນຊ່ວງທ້າຍປີ 2025 ທ້າຍເດືອນທັນວາ. ງາມ ບັນຍາກາດກໍດີ ສະຖານທີ່ກໍເໝາະສົມ ແດດລຳໄລ. ເອົາບັນຍາກາດເລັກໆນ້ອຍໆມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳເອີຍ. ສຳລັບສົ່ງທ້າຍປີ 2025 ໃນເທດສະການງານກິນຈຽງຂອງພີ່ນ້ອງຊົນເຜົ່າມົ້ງ. ນີ້ ລຸ້ນນີ້ກໍມີເດ້ພີ່ນ້ອງ ຈ້າຍ ງາມຫຼາຍ ເບິ່ງແມ ຄັນຮົ່ມ ເປັນຕາຮັກແທ້ລະເຮີ. ພຸ້ນນະ ເປັນທີມເລີຍ. ເພິ່ນກຳລັງມາ ເອົາ ແຍ່ງກັນ ເອົາ ແຍ່ງກັນຖ່າຍລະບາດ. ແຕ່ງອີກ ໂອ້ ບໍ່ກະຫຼາຍ. ພາເພິ່ນມາຖ່າຍຮູບໄວ້ເປັນທີ່ລະລຶກ ເພາະວ່າຈັກວ່າຈັກປີແລ້ວບໍ່ເຄີຍໄດ້ເຫັນງານແບບນີ້ເດ້ພີ່ນ້ອງ. ສຳລັບຄອບຄົວເຮົານີ້ນະ ເດ້ ມາຖ່າຍນຳກັບສາວໆນີ້ແຫຼະ ງາມອີ່ຫຼີ. ແຕ່ວ່າມາໃນປັດຈຸບັນນີ້ ມາເຫັນຢູ່ລາວ ຮູ້ສຶກວ່າແປກຫູແປກຕາດີເດ້. ໂອ້ຍ ຜ່ານມາແລ້ວມີແຕ່ໄຖໄຮ່ໄຖນາ ລົດກ່ຽວເຂົ້າ ລົດໄຖນາ ປັ່ນນາ. ເຮັດກັບມາເຫັນເທດສະການກິນຈຽງຂອງເພິ່ນຈັ່ງຊີ້ນີ້ ຖືວ່າແປກຫູແປກຕາໄປອີກຈັ່ງໜຶ່ງເດ້ພີ່ນ້ອງ. ໂອ້ ງາມ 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 ເຄື່ອງຂອງເພິ່ນນີ້ນະ ເພື່ອມິດຕະພາບ ກໍມີຫຼາຍຊົນຊັ້ນເນາະ ຫຼາຍໄວວ່າຊັ້ນຕໍ່ໄປ. ກໍຫຼາຍແບບ ແລ້ວກໍຫຼາຍລາຍ ແລ້ວແຕ່ວ່າເຂົາຈະອອກແບບແບບໃດເນາະ. ມາເບິ່ງທາງດ້ານຫຼັງຂອງເພິ່ນພີ່ນ້ອງ. ກໍວ່າຊິໄປກໍຍັງອົດເບິ່ງບໍ່ໄດ້ພີ່ນ້ອງ ເຫັນເພິ່ນໂຍນກັນຢູ່. ກໍເພີດເພີນໄປອີກຈັ່ງໜຶ່ງເດ້. ເພິ່ນຄືຊິມ່ວນຂອງເພິ່ນຫັ້ນລະຫວາ ເພາະວ່າເປັນປະເພນີເອກະລັກຂອງເພິ່ນນັ້ນເອງເນາະ. ສຳລັບມື້ນີ້ກໍເປັນມື້ສຸດທ້າຍວ່າຊັ້ນເດ ຕາມການສອບຖາມ ອາດຈະເປັນມື້ສຸດທ້າຍຂອງປີນີ້ລະພີ່ນ້ອງ. ເທດສະການງານແບບນີ້ກໍເອົາໄວ້ເຈີກັນໃນປີໜ້າພຸ້ນແຫຼະ ຈັ່ງຈະໄດ້ເຫັນອີກເທື່ອໜຶ່ງ. ແຕ່ວ່າເຮົາກໍບໍ່ແນ່ໃຈວ່ານອກຈາກເທດສະການກິນຈຽງແບບຊີ້ແລ້ວ ໃນງານຕ່າງໆຫັ້ນນະ ເພິ່ນກໍຍັງຊິນຸ່ງຊຸດລັກສະນະນີ້ບໍ່? ກໍຄິດວ່າໜ້າຈະນຸ່ງຊຸດລັກສະນະນີ້ຄືກັນເນາະ ຖ້າຫາກວ່າເປັນການເປັນງານພາຍໃນປະເພນີຂອງຊົນເຜົ່າເພິ່ນ ຄິດວ່າໜ້າຈະນຸ່ງເຄື່ອງລັກສະນະນີ້ຄືກັນ. ດຽວເຮົາມາເປັນເບື້ອງຫຼັງການຖ່າຍທຳຂອງເພິ່ນກ່ອນພີ່ນ້ອງ ຊ່າງພາບເພິ່ນ. ພຸ້ນ ຕາກ້ອງເພິ່ນຢູ່ໄກໆພຸ້ນ. ນາງແບບເຮົາກໍຢູ່ນີ້ ສວຍງາມພີ່ນ້ອງ. ເອກະລັກຂອງສາວເຜົ່າມົ້ງ. ກໍປີໜຶ່ງຈະເຫັນເທື່ອໜຶ່ງເດ້ພີ່ນ້ອງເອີຍ ສຳລັບງານແບບນີ້ ທີ່ຂ້າພະເຈົ້າໄດ້ອັນຮູ້ມາຫັ້ນເນາະ ທີ່ວ່າເທດສະການການກິນຈຽງຂອງເພິ່ນນີ້ເນາະ. ອັນນີ້ແມ່ນຊຸດຂອງຜູ້ຊາຍເຮົາ ຈະເປັນລັກສະນະນີ້ພີ່ນ້ອງ ເປັນແບບເສື້ອກັກ ໂອ້ ແບບງາມເດ້ ເທ່ເດ້ ຊຸດຂອງຜູ້ຊາຍນີ້ໄດ້ເລື່ອງ ມີຫຼຽນເຕັມໝົດເນາະ ຫ້ອຍຕາມໂຕ ເປັນລັກສະນະແບບເສື້ອກັກນະ. ນີ້ ອັນນີ້ເປັນຮູບແຄນເດ້ນີ້ເນາະ ແມ່ນບໍ່? ແມ່ນ. ຮູບແຄນສາມ ເປັນຊຸດຂອງພີ່ນ້ອງຊົນເຜົ່າມົ້ງ ພີ່ນ້ອງ ສວຍງາມ ຊຸດໜຶ່ງປະມານລ້ານປາຍແມ່ນບໍ່ເນາະ? ແມ່ນ. ລ້ານປາຍ. ສຳລັບອັນຂອງຜູ້ຊາຍເດ້ ແບບນີ້ເນາະ ຈະມີຫຼຽນ ຈະມີຫຼຽນເຕັມໂຕເລີຍ ຈະເປັນຊຸດລ້ານປາຍ ຂອງອ້າຍບ່າວນ້ອຍ ຂອງອ້າຍບ່າວນ້ອຍຊົນເຜົ່າ ໂອ້ ສວຍງາມ. ໂອ້ ຢູ່ຈຸດນີ້ແຮ່ງຫຼາຍພີ່ນ້ອງ ຫຼາຍລາຍຫຼາຍສີ ຊຸດຂອງເພິ່ນງາມໆທັງນັ້ນເລີຍ. ໂອ້ ຢູ່ຈຸດນີ້ຫຼາຍ ເບິ່ງອີກຊຸດໜຶ່ງ ຊຸດສີແດງໆຊ້ຳໆນະພີ່ນ້ອງ ເພິ່ນເບິ່ງ ສັງເກດເບິ່ງອັນໝວກເພິ່ນດອກຫວາ ມີຫຼາຍແບບຫຼາຍສະໄຕ. ນີ້ຊຸດສີອອກຊ້ຳໆແບບຊີ້ນະພີ່ນ້ອງ ເບິ່ງໝວກແມ ອໍ ເພິ່ນກໍມີຫຼາຍແບບ ຈະເປັນແບບໃດລາຍໃດກໍງາມ ສຳລັບເອກະລັກຂອງເພິ່ນ ເບິ່ງຢູ່ເທິງຫົວເພິ່ນ ເພິ່ນກໍຖ່າຍຮູບໃຫ້ກັນ ແບບເຮັດເປັນຣີວິວ ຍ່າງຖອຍໜ້າຖອຍຫຼັງໄປ ງາມຫຼາຍ. ນີ້ ຈຸດນີ້ອີກມຸມໜຶ່ງ ໃນເມື່ອກ່ອນນີ້ເພິ່ນບອກວ່າເປັນການຄູ່ບ່າວສາວ ຍ້ອນຕອບຮັບກັນ ຫາຄູ່ວ່າຊັ້ນຕໍ່ໄປ. ໃນປັດຈຸບັນເພິ່ນບອກວ່າຈະເປັນການລະຫຼິ້ນແບບເພື່ອມິດຕະພາບເນາະ ສ່ວນຫຼາຍຈະເປັນມິດຕະພາບແລ້ວເນາະ ສຳລັບການຍ້ອນໝາກຄອນໃນປັດຈຸບັນວ່າຊັ້ນເດ. ຈຸດນີ້ເປັນຈຸດສຸມທີ່ສວຍງາມ. ສ່ວນຫຼາຍ ຫຼາຍຄົນນີ້ກໍຈະບໍ່ພາດການຖ່າຍຄລິບ ຖ່າຍຮູບໄວ້ເປັນທີ່ລະລຶກນະພີ່ນ້ອງ. ຖ່າຍແລ້ວເພິ່ນຈະອັດແບບເປັນ ອັດແຂງ ອັດເປັນແຜ່ນໃຫຍ່ເລີຍຫັ້ນນະ ໃສ່ກອບໃສ່ຫຍັງຫັ້ນລະຫວາ. ມ່ວນເດ້ພີ່ນ້ອງເອີຍ ຄັນໄດ້ມາແລ້ວບໍ່ຢາກໄປເລີຍນີ້ນະ. ຮອດຕອນແລງພຸ້ນເດ້ ຕອນນີ້ກໍພໍດີ 12 ໂມງເນາະ ຕອນທ່ຽງ. ແຕ່ວ່າງານເຂົາເຈົ້າຫຼິ້ນ ລະຫຼິ້ນແບບນີ້ນີ້ຈົນ 12 ໂມງ ຈົນທ່ຽງ ຈົນແລງພຸ້ນເດ້. ໃນຕອນນີ້ກໍຕອນທ່ຽງວັນພໍດີເນາະ. ຮູ້ສຶກວ່າເພິ່ນກໍຈະເລີ່ມທະຍອຍ ທະຍອຍມາອີກແລ້ວເດ້ພີ່ນ້ອງເອີຍ. ຫຼາກຫຼາຍ. ສ່ວນຊິຮອດຕອນແລງນີ້ ຄິດວ່າໜ້າຈະເຕັມໃນບໍລິເວນນີ້ເລີຍລະໄປ. ໂອ້ ມ່ວນ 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 ສຳລັບງານເທດສະການແບບນີ້ນີ້ພີ່ນ້ອງ. ດຽວເອົາໄວ້ເຈີກັນໃນປີໜ້າ ຂ້າພະເຈົ້າຈະຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ເບິ່ງອີກວ່າແຕ່ລະປີເພິ່ນມີອັນໃດສະແດງແດ່ເນາະ. ສຳລັບປີນີ້ນີ້ກໍຄືຈະເປັນງານສຸດທ້າຍ. ກ່ຽວກັບອາຫານການກິນກໍມີຄວບຄູ່ກັນໄປນຳພີ່ນ້ອງ ສຳລັບພາຍໃນງານເພິ່ນນີ້ເນາະ. ມີນ້ຳ ມີໃນ ມີຊາລາເປົາ ມີເຂດຕ່າງໆ ມີລູກຊີ້ນ ຮອດດອກ ຄົບເລື່ອງການກິນວ່າຊັ້ນຕໍ່ໄປ. ສະຖານທີ່ຂອງເພິ່ນນີ້ນະ ໂອ້ ຫຼາຍສົມຄວນພີ່ນ້ອງເອີຍ. ກະຈຸດນີ້ກະຂຶ້ນແທ້ໆ ກະຂຶ້ນຢູ່ກັບບ້ານໜອງສອງຫ້ອງພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ສາວເພິ່ນກະຖ່າຍຮູບໃຫ້ກັນ ງາມຫຼາຍ ສຸດຍອດເລີຍ. ອັນນີ້ເພິ່ນກຳລັງໃຫ້ຊ່າງພາບເພິ່ນຖ່າຍຮູບໄວ້ໃຫ້. ຈຸດນີ້ກໍເປັນຮ້ານເຊົ່າ ໃຫ້ເຊົ່າ ຫຼືວ່າຂາຍ ຈະມີຊຸດທາງຊົນເຜົ່າບໍລິການ ຖ້າຫາກວັນໃດຢາກຊື້ເນາະ ອາດຈະມີຊຸດ ເພິ່ນກໍຈະມີຫຼາຍແບບ ຫຼາຍລາຍ ຫຼາຍສະໄຕ. ນີ້ພີ່ນ້ອງເອີຍ ແບບໃດກໍມີ ຊຸດຂອງຜູ້ຍິງນີ້ນະເນາະ ງາມໆທັງນັ້ນເລີຍ ຈະເປັນຊຸດເອກະລັກຂອງຊົນເຜົ່າມົ້ງ ຢູ່ທາງໃນພື້ນທີ່ຂອງເມືອງໄຊທານີ ພີ່ນ້ອງເອີຍ ສຳລັບຈຸດນີ້ເນາະ. ອໍ ຫຼາຍ ຊຸດຂອງຜູ້ຊາຍກໍມີ ແຕ່ເຮົາບໍ່ແນ່ໃຈເລື່ອງລາຄາ ບໍ່ທັນໄດ້ຖາມລາຄາເພິ່ນ ກໍເຄີຍຖາມແຕ່ຜູ້ທີ່ວ່າເຄີຍຊື້ມາແລ້ວ ບາງຄົນກໍວ່າລ້ານປາຍກໍມີ ເຈັດແປດແສນກໍມີ ແລ້ວແຕ່ສີສັນຂອງຊຸດແຕ່ລະຊຸດຫັ້ນເອງເນາະ. ສ່ວນທາງດ້ານນີ້ເພິ່ນມີລາວໂທລະຄົມມາໃຫ້ບໍລິການກ່ຽວກັບການສື່ສານ ອິນເຕີເນັດ ໄວຟາຍຕ່າງໆ. ໂອ້ ອັນນີ້ມາເພິ່ນມີຊ່າງພາບມາຄອຍບໍລິການເດ້ພີ່ນ້ອງ ເປັນການໂຍນໝາກຄອນ ເມື່ອກ່ອນນີ້ຈະເປັນການຄູ່ບ່າວສາວ ແຕ່ວ່າໃນປັດຈຸບັນນີ້ ເພິ່ນໂຍນກັບໄປກັບມາເພື່ອມິດຕະພາບເນາະ ເພື່ອຄວາມຮັກແພງ ປອງດອງກັນຫັ້ນລະຫວາ ເພື່ອມິດຕະພາບວ່າຊັ້ນເດ ໃນປັດຈຸບັນນີ້ ການໂຍນໝາກຄອນ. ເອົາ ດຽວຂໍຖ່າຍຮູບກັບເພິ່ນໜ້ອຍໜຶ່ງເນາະ ແນວໃດກໍໄດ້ມາທ່ຽວງານຊົນເຜົ່າແລ້ວ ເອົາເດີ ໜຶ່ງ ສອງ ເຢ ຂອບໃຈ. ນອກຈາກນີ້ ດຽວເຮົາຈະພາທຸກທ່ານຍ່າງຮອບໆໃນສະຖານທີ່ທີ່ເພິ່ນຈັດວາງສະແດງນີ້ ວ່າເພິ່ນມີອັນໃດໃຫ້ເຮົາເບິ່ງແດ່ ມີເຄື່ອງແບບໃດ ລັກສະນະໃດ. ສ່ວນຈຸດນີ້ກໍຄືເປັນຮ້ານຖ່າຍຮູບນັ້ນເອງ. ໂອ້ ພາຍໃນເພິ່ນກໍມີວິວສວຍງາມນະພີ່ນ້ອງ ປູ້ນນະ ມີສິ່ງຂອງກ່ຽວກັບຊົນເຜົ່າຂອງເພິ່ນແຫຼະເນາະ ອັນໃດແດ່ເຮົາກໍບໍ່ແນ່ໃຈ ເພິ່ນເອົາມາໄວ້ເພື່ອທ່ານໃດທີ່ຢາກຖ່າຍຮູບຢູ່ພາຍໃນຫັ້ນເນາະ ເພິ່ນຈັດມາເພື່ອເປັນວິວ ປະກອບຮູບພາບ. ດຽວເຮົາໄປເບິ່ງອີກທາງດ້ານນີ້ ທາງດ້ານນີ້ກໍຈະເປັນກ່ຽວກັບເຄື່ອງນຸ່ງຂອງຊົນເຜົ່າມົ້ງເພິ່ນນັ້ນເອງ. ບໍ່ແນ່ໃຈວ່າເພິ່ນໃຫ້ເຊົ່າຫຼືຂາຍພ້ອມ. ຄິດວ່າໜ້າຈະໃຫ້ເຊົ່າເພື່ອຖ່າຍຮູບ. ອັດແຂງ ໃສ່ກອບ ອັດແຂງ 50,000 ກີບ ໃສ່ກອບ 100,000 ສະຖານທີ່ຖ່າຍຮູບນັ້ນເອງເນາະ. ຈຸດນີ້ກໍຄືກັນ ອາດຈະມີເຄື່ອງໃຫ້ເຊົ່າພ້ອມ ສຳລັບທາງລາວລຸ່ມເຮົາໄປທ່ຽວ ຫຼືວ່າທຸກຊົນເຜົ່າເນາະ ມາທ່ຽວນີ້ສາມາດເຊົ່າ ແລ້ວກະຖ່າຍຮູບໄວ້ເປັນທີ່ລະລຶກໄດ້ຄືກັນ. ເຕັມໄປໝົດພີ່ນ້ອງເອີຍ. ສ່ວນແລ້ວກໍມີແຕ່ຮ້ານທີ່ວ່າຮັບຖ່າຍຮູບ ເພື່ອໄປເປັນທີ່ລະລຶກເນາະ. ມີຫຼາຍຮ້ານເດ້ ສາມສີ່ຮ້ານນຳກັນ ມາທາງດ້ານນີ້ນີ້. ພາຍໃນເພິ່ນກໍຕົບແຕ່ງສວຍງາມເດ້ພີ່ນ້ອງ. ມີໝາກສາລີແດ່ ມີເຟືອງ ມີເຟືອງເປັນກ້ອນຫັ້ນນະ ແລ້ວກໍມີແຄນເປັນເອກະລັກຂອງຊົນເຜົ່າເພິ່ນນັ້ນເອງ. ແຕ່ລະຮ້ານເພິ່ນກໍຈະມີເຄື່ອງໃຫ້ເຊົ່າລັກສະນະນີ້ເນາະ ທັງຂາຍທັງເຊົ່າກໍວ່າໄດ້. ດຽວເຮົາຫຍັບມາອີກທາງດ້ານໜຶ່ງກ່ອນ. ໂອ້ ວິວແຕ່ລະຮ້ານນີ້ຈະບໍ່ຄືກັນເດ້ພີ່ນ້ອງ ແຕກຕ່າງກັນໄປ. ຕົວນີ້ຈະມີຮູບນົກຍຸງແດ່ ແລ້ວກໍທາງດ້ານຫຼັງ ໂອ້ ເພິ່ນມີແຄນຫຼາຍ ວິວງາມສຳລັບຮ້ານນີ້. ແຕ່ລະຄົນມາຈະບໍ່ພາດພີ່ນ້ອງ ຫຼາຍຄົນທີ່ວ່າມັກຖ່າຍຮູບໄວ້ທີ່ລະລຶກ ເພິ່ນຈະມາຖ່າຍໃນຈຸດໆນີ້ເນາະ ເພາະວ່າເພິ່ນມີເຄື່ອງປະດັບປະດາ ເປັນເອກະລັກຂອງຊົນເຜົ່າມົ້ງເພິ່ນນັ້ນເອງ. ຫຼາຍຢ່າງຫຼາຍແນວເດ້ ເບິ່ງແມ່ ເຮົາສັງເກດເຫັນຈະມີແບບເປັນແຄນແດ່. ເພື່ອເຊື່ອມສຳພັນໄມຕີ ເພື່ອມິດຕະພາບ ເພື່ອມິດຕະພາບຮັກແພງກັນວ່າຊັ້ນເດ້ ເປັນປັດຈຸບັນ. ກໍມີຫຼາຍລຸ້ນຫຼາຍໄວພີ່ນ້ອງ ບໍ່ວ່າແຕ່ຊິເປັນຊາວໜຸ່ມ ຫຼືວ່າໄວກາງຄົນ ເພິ່ນກໍອອກມາຫຼິ້ນມາໂຍນໝາກຄອນເພື່ອຮັກແພງ ເພື່ອເປັນມິດຕະພາບ. ໃນປັດຈຸບັນກໍເປັນລັກສະນະນັ້ນສ່ວນຫຼາຍ ເພິ່ນວ່າເດ້. ພາເພິ່ນມາຫຼິ້ນ ຖ່າຍຮູບໃຫ້ເພິ່ນມື້ກີ້ນີ້ພີ່ນ້ອງ. ດຽວເຮົາເບິ່ງນ້ອງນ້ອຍເພິ່ນຈະທຳການສະແດງໂຊແປັບໜຶ່ງພີ່ນ້ອງ. ເພິ່ນເຮັດກິດຈະກຳ ເພິ່ນຈະແມ່ນທາງຄູເນາະ ຈະແມ່ນຄູອາຈານເພິ່ນພາມາ ເປັນທີມຂອງໂຮງຮຽນ ຄິດວ່າໜ້າຈະເປັນປະມານນັ້ນ. ເບິ່ງການເຕັ້ນລຳຂອງນ້ອງນ້ອຍກ່ອນພີ່ນ້ອງ. ສວຍງາມພີ່ນ້ອງ ສຽງຕົບມືແຊວເລີຍ ແຕ່ວ່າຫາກຈະບໍ່ຄ່ອຍໄດ້ຍິນສຽງເຂົ້າໄປໃນກ້ອງ. ທ່ານຜູ້ຊົມຮູ້ສຶກວ່າຈະເຕັມ ໃຫ້ກຳລັງໃຈນ້ອງນ້ອຍເພິ່ນພີ່ນ້ອງ. ໄດ້ຮັບລາງວັນ ຕົບລາງວັນໃຫ້ ສຽງຕົບມືໃຫ້ກຳລັງໃຈຂອງນ້ອງນ້ອຍເພິ່ນພີ່ນ້ອງ. ຈົບໄປສຳລັບນ້ອງນ້ອຍເພິ່ນ ດຽວມາຮັບຊົມພາຍໃນກັນຕໍ່ພີ່ນ້ອງ. ຕອນນີ້ລໍຈັງຫວະເບິ່ງກ່ອນວ່າເພິ່ນຈະລຳ ເພິ່ນຈະມີນັກສະແດງຂຶ້ນເວທີອີກບໍ່? ຕອນນີ້ຄົນເລີ່ມຈະໜາແໜ້ນເຂົ້າມາ ກັບບັນຍາກາດແດດລຳໄລລຳໄລ. ສຸດຍອດຫຼາຍພີ່ນ້ອງ ມີແຕ່ຜູ້ງາມໆ. ບໍ່ມີຄຳບັນຍາຍພີ່ນ້ອງເອີຍ ມີແຕ່ຜູ້ງາມໆ ເຄື່ອງແປກໆ ຊຸດໃດກໍງາມໝົດຄືດຽວ. ອັນນີ້ມັນໃຫ້ຊ່າງພາບຖ່າຍຮູບເນາະ ຖ່າຍຮູບໄວ້ເປັນທີ່ລະລຶກ ຖ່າຍຮູບອັດໃສ່ກອບວ່າຊັ້ນຕໍ່ໄປ. ງາມ. ນີ້ກຳລັງທະຍອຍມາ ກຳລັງທະຍອຍມາອີກເນາະພີ່ນ້ອງເອີຍ ຫຼາຍ. ໂອ້ ກຳລັງຍ່າງເຂົ້າມາທາງດ້ານໜ້າພຸ້ນ. ເພື່ອມິດຕະພາບພີ່ນ້ອງເອີຍ ຈະມີອາວຸໂສແດ່ໜ້ອຍໜຶ່ງ ເປັນເອກະລັກຂອງເພິ່ນຄືກັນ. ເອົາ ສະຫຼຸບສຸດທ້າຍສຳລັບງານກິນຈຽງພີ່ນ້ອງເອີຍ ສຳລັບຄລິບວິດີໂອນີ້ເຮົາກໍຈະອຳລາພາຈາກກັບບັນຍາກາດຂອງເພິ່ນກຳລັງຖ່າຍຮູບໄວ້ເປັນທີ່ລະລຶກພີ່ນ້ອງເອີຍ. ສຳລັບປີ 2025 ໄວ້ເຈີກັນໃນປີໜ້າພີ່ນ້ອງ. ສຳລັບປີນີ້ຈະເປັນງານສຸດທ້າຍສຳລັບງານເທດສະການບຸນກິນຈຽງ. ກໍຂໍຂອບໃຈທຸກທ່ານທີ່ການຕິດຕາມ ແລະ ຮັບຊົມດ້ວຍດີ. ສຳລັບຄລິບຕໍ່ໄປຈະເປັນສິ່ງໃດນັ້ນ ດຽວຕິດຕາມກັນອີກເທື່ອໜຶ່ງພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າຂອບໃຈ ສະບາຍດີ.